ອັນນີ້ລູກສາວບໍ? ລູກສາວລະ. ລາວເປັນຫຍັງ? ລາວເຈັບມືນີ້ ລາວເຈັບແຂນ ເຈັບແຂນເຈັບມືນີ້ແຫຼະ. ແຂນໄປເຮັດຄືກັນມາ ແຂນຫັກ ນ້ອງລົກແລ້ວ. ໂອ້ໂຫ ຂໍເຂົ້າໄປເບິ່ງໄດ້ບໍ່ແມ່ເຖົ້າ? ໄດ້. ອ້າຍຂໍເຂົ້າໄປໄດ້ບໍ່? ໄດ້. ເຂົ້າໄປຫຼິ້ນນຳນີ້ເດີ. ເຂົ້າຫາແມ່. ຂໍອະນຸຍາດເດີ. ສະບາຍດີນ້ອງ. ແຂນເຈົ້າເປັນຈັ່ງໃດ? ນ້ອງຊື່ແນວໃດເກາະ? ຊື່ເຈົ້າ? ຊື່ໄມ້. ຊື່ໄມ້ ນ້ອງໄມ້. ອັນນ້ອງໄມ້ເປັນມົ້ງຫຍັງ? ມົ້ງ ມົ້ງທໍ້. ມົ້ງທໍ້ເນາະ ນາມສະກຸນທໍ້. ໂອ້ໂຫ ແຂນດົນແລ້ວບໍ່ເຈົ້າລົດລົ້ມນີ້? ດົນແລ້ວ ປະມານ 3 ເດືອນໄປ. 3 ເດືອນລະ. ແລ້ວມັນເປັນເຮັດຈັບເຄື່ອງຈັບຂອງຫຍັງກໍໄດ້ຢູ່ເນາະ ແຕ່ວ່າເຮັດແຮງຍົກຫຍັງບໍ່ໄດ້. ຈັບຂອງກໍບໍ່ໄດ້. ເອີ ຈັບບໍ່ໄດ້. ຈັບໄດ້ແຕ່ສາມນິ້ວນີ້. ເອີ ສາມນິ້ວນີ້ຈັບບໍ່ໄດ້. ອັນນີ້ນີ້ຕີງບໍ່ໄດ້ເລີຍ ສາມນິ້ວນີ້ນີ້ ນິ້ວກ້ອຍ ນິ້ວນາງ ນິ້ວກາງ. ແອບມາຫຍັງກະຕາມທີ່ເຮັດໄຮ່ເຮັດສວນຢູ່ບໍ່ພໍ່ແມ່? ແມ່ນໄດ້ແມ່ຜູ້ດຽວ. ເຮັດແຕ່ແມ່. ແມ່ເປັນຫຼັກ. ແມ່ເປັນຫຼັກ. ແລ້ວກໍລູກຊາຍບໍ່? ແລ້ວກໍລູກ ອັນພໍ່ເຖົ້ານີ້ໄດ້ເປັນອະໄລ ພໍ່ເຖົ້ານີ້? ພໍ່ເຖົ້ານີ້ເທື່ອທີເປັນກະເພາະ ຕະກີ້ມັນເປັນກະເພາະ ຫັກໄດ້ເລືອດ. ອໍ ເລີ່ມຕົ້ນລະເຈັບທ້ອງເປັນກະເພາະ. ເອີ ກະເພາະ ແລ້ວບັດນີ້ເນາະ ມັນເປັນທ້ອງລະກິນບໍ່ໄດ້ ບັດນີ້ກິນເຈ້ຍກໍບໍ່ໄດ້. ໄດ້ 4 ເດືອນນະ ແລ້ວກໍຊ່ວຍ ຊ່ວຍ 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 ມັນເປັນອັນນີ້. ໂອ້ ຕັ້ງແຕ່ເຈັບແຕ່ເປັນມານີ້ບໍ່ເຄີຍໄປຫາໝໍເລີຍ? ຫາ ຫາ ໄປໃສ່ເລືອດສອງສາມເທື່ອແລ້ວ. ໄປໃສ່ເລືອດ. ເອີ ໃສ່ເລືອດນີ້ຕາຍແລ້ວ. ສະແດງວ່າເລືອດຈາງເດ້ນີ້ ຂາດເລືອດ. ເອີ ຂາດເລືອດ. ດຽວນີ້ຂາດເລືອດນີ້. ເດັກໆ ໂອ້ໂຫ ເດັກນ້ອຍຫຼາຍເນາະ. ມາກິນຂະໜົມມາ ກິນຂະໜົມເດີ. ຮະ ຂະໜົມເດີ. ໂດຍ ເປັນຫຍັງ? ໂອ້ໂຫ ຢູ່ກັນຈັກຄົນແມ່ເຖົ້າ? ຫ້າຄົນກັບຜູ້ຫຼານນີ້. ຫ້າຄົນ. ເອີ ລ້ຽງຫຼານ. ຫຼານ. ເອີ ລ້ຽງຫຼານ ລູກຊາຍລູກສາວໄປເຮັດວຽກໝົດ? ບໍ່ ລູກຊາຍຢູ່ເຮືອນນີ້ ເຮັດວຽກຢູ່ໃນໄຮ່ຫັ້ນ. ເອີ ໄປເຮັດວຽກຢູ່ໄຮ່ເນາະ. ເຮັດໄຮ່ເຮັດສວນ. ເອີ ລູກສາວລາວ ລູກສາວກໍໄປເຮັດວຽກ ແຕ່ວ່າລູກສາວລາວໄປລົ້ມລົດນີ້ເນາະ. ອັນນີ້ລູກສາວບໍ? ລູກສາວລະ. ລາວເປັນຫຍັງ? ລາວເຈັບມືນີ້ ລາວເຈັບແຂນ. ເຈັບແຂນເຈັບມືນີ້ແຫຼະ. ແຂນໄປເຮັດຄືກັນມາ ແຂນຫັກ ນ້ອງລົກແລ້ວ. ໂອ້ໂຫ ຂໍເຂົ້າໄປເບິ່ງໄດ້ບໍ່ແມ່ເຖົ້າ? ໄດ້. ອ້າຍຂໍເຂົ້າໄປໄດ້ບໍ່? ໄດ້. ເຂົ້າໄປຫຼິ້ນນຳນີ້ເດີ. ເຂົ້າຫາແມ່. ຂໍອະນຸຍາດເດີ. ສະບາຍດີນ້ອງ. ແຂນເຈົ້າເປັນຈັ່ງໃດ? ນ້ອງຊື່ແນວໃດເກາະ? ຊື່ເຈົ້າ? ຊື່ໄມ້. ຊື່ໄມ້ ນ້ອງໄມ້. ອັນນ້ອງໄມ້ເປັນມົ້ງຫຍັງ? ມົ້ງ ມົ້ງທໍ້. ມົ້ງທໍ້ເນາະ ນາມສະກຸນທໍ້. ໂອ້ໂຫ ແຂນດົນແລ້ວບໍ່ເຈົ້າລົດລົ້ມນີ້? ດົນແລ້ວ ປະມານ 3 ເດືອນໄປ. 3 ເດືອນລະ. ແລ້ວມັນເປັນເຮັດຈັບເຄື່ອງຈັບຂອງຫຍັງກໍໄດ້ຢູ່ເນາະ ແຕ່ວ່າເຮັດແຮງຍົກຫຍັງບໍ່ໄດ້. ຈັບຂອງກໍບໍ່ໄດ້. ເອີ ຈັບບໍ່ໄດ້. ຈັບໄດ້ແຕ່ສາມນິ້ວນີ້. ເອີ ສາມນິ້ວນີ້ຈັບບໍ່ໄດ້. ອັນນີ້ນີ້ຕີງບໍ່ໄດ້ເລີຍ ສາມນິ້ວນີ້ນີ້ ນິ້ວກ້ອຍ ນິ້ວນາງ ນິ້ວກາງ. ປິ່ນໄປປິ່ນມາບໍ່ໄດ້. ເອີ ປິ່ນໄກແບບນີ້ກໍບໍ່ໄດ້. ໂອ້ ຕັ້ງແຕ່ລົດລົ້ມນີ້ບໍ່ໄດ້ຫາໝໍເລີຍ? ບໍ່ ອີ່ແມ່ບໍ່ມີເງິນ ອີ່ແມ່ບໍ່ມີເງິນລາວບໍ່ພາໄປຫາໝໍ. ໂອ້ ບໍ່ມີເງິນລະບໍ່ໄດ້ພາລູກສາວໄປຫາໝໍ. ເອີ ພໍ່ເຖົ້າກໍເປັນເຈັບ. ພໍ່ເຖົ້າກໍບໍ່ສະບາຍ. ເອີ ເປັນໂຊກເປັນປ່ວຍ. ໂອ້ໂຫ ທັງລູກ ທັງ ອີ່ແມ່ບໍ່ມີເງິນລາວບໍ່ພາໄປຫາໝໍເລີຍ. ເປັນເນາະ ພີ່ນ້ອງເນາະ. ໂອ້ ແລ້ວອັນນ້ອງອັນຂັບເອງບໍ່ ຫຼືວ່າຊ້ອນໝູ່? ຂັບຊ້ອນເອື້ອຍ. ຊ້ອນກັບເອື້ອຍ. ແຕ່ວ່າຄົນຂັບຫັ້ນບໍ່ເປັນຫຍັງ? ຄົນຂັບ ຄົນຂັບແມ່ນເຈົ້າ ຄົນຊ້ອນລະແມ່ນເອື້ອຍ. ໂດຍ ແຕ່ຄົນເຈັບລະເປັນເຈົ້າ. ໂດຍ. ເອີ ໂອ້ ຄືບໍ່ເຮັດອັນນັ້ນໃສ່ ເຮັດໄມ້ດາມໄວ້ຕອນທີ່ລົ້ມທຳອິດຫັ້ນ? ກໍເຮັດ ແຕ່ວ່າ ມັນບໍ່ນັ້ນເນາະ ມັນບໍ່ຄືໄປຫາໝໍເນາະ. ຄືໄປຫາໝໍແລ້ວເຂົາເອັກຊະເຣ ເຂົາສ່ອງກ້ອງສ່ອງຫຍັງເບິ່ງ ແລ້ວເຂົາດຶງເຂົ້າໃຫ້ ແລ້ວເຂົາກໍຈັ່ງໃສ່ເຟືອກໃສ່ຫຍັງ ແລ້ວມັນກໍແຂງໃສ່ຫຍັງ ແລ້ວມັນກໍຕິດໄປເລີຍ. ແລ້ວຕອນນີ້ຍັງຮູ້ສຶກປວດຢູ່ບໍ່? ຍັງເຈັບຢູ່ບໍ່? ຖ້າເຮົາເອົາໄວ້ໃນນີ້ ແລ້ວ 2-3 ນາທີແລ້ວກໍມັນກໍເຈັບ. ເອີ ຖ້າເອົາໄວ້ໃນນີ້ ຢ່ອນໄວ້ໃນນີ້ແບບມັນຢ່ອນຫັ້ນນະ ມັນໜັກແຂນ ເພາະວ່າແຂນ ກະດູກມັນຫັກ ແລ້ວມັນກໍເລີຍຮັບນ້ຳໜັກບໍ່ໄຫວ ແລ້ວມັນກໍປະມານນາທີ 2 ນາທີໄປ ມັນກໍເລີ່ມເຈັບເນາະ. ກໍເລີ່ມເຈັບເລີ່ມປວດເນາະ. ໂດຍ ກໍຄືຕ້ອງໄດ້ເອົາວາງໄວ້ບ່ອນທີ່ມັນບໍ່ຕ້ອງໃຊ້ແຮງໃຊ້ຫຍັງເນາະ. ໂດຍ ຕ້ອງເອົາວາງ ຕ້ອງເອົາມືຈັບມືຄ້ຳໄວ້. ໂດຍ ໂອ້ໂຫ ເອົາໄປສັກອັນ ຄືຊິອັນ ຄືຊິອັນນັ້ນເນາະ ຄືຊິທໍລະມານເນາະ. ເຈົ້າກໍຮູ້ສຶກແບບໃດ ຫຼັງຈາກທີ່ເຈັບມານີ້ ຮູ້ສຶກວ່າຕົວເອງແບບໄປໃສມາໃສບໍ່ໄດ້ ກໍຮູ້ສຶກນ້ອຍໃຈຢູ່ບໍ່? ຮູ້ສຶກນ້ອຍໃຈ. ນ້ອຍໃຈເນາະ ບໍ່ໜ້າເປັນເລີຍເນາະ. ຢາກເຮັດວຽກຊ່ອຍພໍ່ແມ່ກໍເຮັດບໍ່ໄດ້ເນາະ. ຢາກເຮັດກໍເຮັດບໍ່ໄດ້ ຢາກໄປຫຍັງກໍໄປບໍ່ໄດ້ ຢາກໄປເຮັດ ໂອ້ໂຫ ວຽກກໍໄປບໍ່ໄດ້. 3 ເດືອນນີ້ແລ້ວເນາະ 3 ເດືອນເຕັມໆ 3 ເດືອນກວ່າແລ້ວເນາະ. 3 ເດືອນປາຍ. 3 ເດືອນປາຍແລ້ວ ໄດ້ແຕ່ຢູ່ເຮືອນ. ໂດຍ ໄປໃສມາໃສກໍຍາກລຳບາກ ກໍບໍ່ຮູ້ວ່າມັນຊິເຊົາຫຼືບໍ່ເຊົາເລີຍ ບໍ່ຮູ້ເລີຍເນາະ. ບໍ່ ເພາະວ່າ ແລ້ວໄດ້ກິນຢາແກ້ອັກເສບ ຢາຫຍັງໄດ້ກິນຢູ່ບໍ່? ບໍ່ ບໍ່ໄດ້. ບໍ່ໄດ້ກິນເລີຍ. ປົກກະ ຊື້ ບໍ່ໄປຫາ ປົກກະຕິໝໍແລ້ວບໍ່ໃຫ້ກິນ. ບໍ່ໄດ້ໄປຫາໝໍແລ້ວບໍ່ໃຫ້ກິນ ແລ້ວບໍ່ໃຫ້ກິນ. ປົກກະຕິມັນຕ້ອງກິນຢາແກ້ອັກເສບເນາະ ແກ້ອັກເສບ ຢາແກ້ຮັກສາແບບກະດູກຫັກ ກະດູກຫຍັງເນາະ. ບໍ່ຮູ້ຢາ. ພວກຢາອາມັອກ ຢານັ້ນນະ ມັນຊິແກ້ອັກເສບນະ. ພວກຢານັ້ນມັນເຮັດໃຫ້ແຜທາງໃນເຮົາດີຂຶ້ນ ມັນຊ່ວຍ ມັນກະເຊົາ ມັນກະບັນເທົາໃນອາການປວດ. ຕອນລົ້ມທຳອິດຫັ້ນທໍລະມານຂະໜາດເລີຍແຫຼະເນາະ. ອ້າຍກໍບໍ່ເຄີຍເປັນ ແຕ່ວ່າອ້າຍກໍຄືຊິແບບ ຄິດເຫັນພາບມັນນະ ຄືຊິທໍລະມານເນາະ. ອໍ ຕອນລົ້ມ ບໍ່ໃຫ້ເອື້ອຍວ່າຈັບດຶງ ເອື້ອຍດຶງຊື່ໆເດ້ ດຶງໝົດແລ້ວ ຄືວ່າອີລົ້ມ ຄືວ່າອີເປັນລົມຫັ້ນນະ. ໂອ້ໂຫ ຕອນລົ້ມທຳອິດ ຕອນລົ້ມທຳອິດ ໃຫ້ເອື້ອຍດຶງໃຫ້ ດຶງແຂນໃຫ້ ໃຫ້ມັນຊື່ວ່າຊັ້ນ ແຂນມັນຫັກຢູ່ໃນນີ້ເລີຍບໍ່ໄດ້. ຕອນເຮົາລົງໄປແລ້ວມັນໄປລົງໄປນີ້ເນາະ ແລ້ວລົດຈັກກໍແບບລົງມັນຖືກກວ່າ ແລ້ວມັນຫັກ ແລ້ວໄດ້ເບິ່ງວ່າມັນຫັກແລ້ວ ມືຂ້ອຍຫັກແລ້ວນະ ຂ້ອຍເວົ້າສະນັ້ນໃຫ້ເອື້ອຍ ແລ້ວຂ້ອຍວ່າ ມາເບິ່ງນີ້ນະ ລອງມາເບິ່ງ ລາວວ່າ ບໍ່ຫັກຕິ ຂ້ອຍວ່າຫັກແລ້ວ. ອ້າຍກໍເຄີຍລົດລົ້ມຫຼາຍເທື່ອໄດ໋ ແຕ່ວ່າຄືວ່າລະ ຜູ້ຍິງມັນບໍ່ຄືຜູ້ຊາຍເນາະ ຜູ້ຊາຍໂຕເບົາເດ້ເນາະ. ອ້າຍ ເວລາອ້າຍລົດລົ້ມ ລົ້ມລົດນີ້ ອ້າຍຊິໂດດເລີຍ ອ້າຍຊິບໍ່ສົນໃຈເລີຍ ລົດຊິເປັນຫຍັງກໍຢ່າ ຄົນຕ້ອງບໍ່ເປັນເນາະ ເພິ່ນໂຕເນາະ. ແມ່ນ ຕາກ້ອງອ້າຍນີ້ເຄີຍເຫັນລະ ອ້າຍຂັບລົດໄປກ່ອນລະລົ້ມ ລະອ້າຍຖິ້ມລົດ. ບາງເທື່ອອ້າຍກໍລົດລົ້ມ ອ້າຍຊິນັ່ງລົດໄປເລີຍ ອ້າຍຊິບໍ່ເອົາລົດ ຫຼືວ່າບໍ່ໃຫ້ລົດຫັ້ນມາທັບຕົວອ້າຍຫັ້ນນະ. ອ້າຍຊິ ຄືວ່າລະ ຜູ້ຍິງມັນນັ້ນ ເຮົາຫັ້ນເຄື່ອນຕົວຊ້າ ມັນບໍ່ຄືຜູ້ຊາຍເນາະ. ຜູ້ຊາຍລະໄວ ເຄື່ອນຕົວໄວລະ ທັນໂດດ ໂດດເລີຍ ອ້າຍບໍ່ໄດ້ສົນເລີຍ. ໂອ້ ໂຫ ເອົາໄວ້ ຖ້າເກີດວ່າອ້າຍໄດ້ມາຫຼິ້ນມາທ່ຽວ ໄດ້ມາຮອບໜ້າ ອ້າຍຊິລອງປຶກສາແພດ ປຶກສາໝໍ ວ່າຕ້ອງກິນຢາຫຍັງຫັ້ນນະ ຕ້ອງກິນຢາຫຍັງມັນຈັ່ງຊິເຊົາ ຈັ່ງຊິດີນະ ອາການແຂນຫັກແບບນີ້ນະ ເບື້ອງຕົ້ນ ແລ້ວກໍຊິເລົ່າອາການໃຫ້ເຂົາເຈົ້າຟັງວ່າ ແລ້ວອາການຕອນນີ້ເຈົ້າຫັ້ນມີແຕ່ແຂນ ຮູ້ສຶກວ່າເວລາເຄື່ອນນີ້ມັນຍັງບໍ່ເຈາະ ຍັງບໍ່ຕິດກັນແມ່ນບໍ່? ກະດູກຍັງບໍ່ຕິດກັນແມ່ນບໍ່? ແມ່ນ. ແລ້ວຍັງຮູ້ສຶກປວດຢູ່ເນາະ? ຖ້າເຮົາເຮັດຊະນີ້ແລ້ວມັນກໍເຮັດຊະນີ້. ມືກໍຕ້ອງສັ່ນ ຕ້ອງເຊັນ ເພາະວ່າມັນເຈັບ ມັນປວດ ມັນກໍເລີຍເຮັດໃຫ້ມືສັ່ນ ມືເຊັນເນາະ ເພາະວ່າບາງຄົນກໍເຄີຍເຈີລະ ອາການຄ້າຍໆຄືເຮົາຫິວເຂົ້າຫັ້ນລະ ຫິວເຂົ້າແຮງໆເລີຍລະ ເຊັນ. ກໍມີແຕ່ດຽວອ້າຍຊິເລົ່າອາການປັນນາຍໝໍຟັງ ແລ້ວອ້າຍຊິຖາມເຂົາເຈົ້າວ່າຕ້ອງກິນຢາຫຍັງນະ. ເຈົ້າກໍລົດລົ້ມມາປະມານ 3 ເດືອນ ອາການກໍຄືມີແຕ່ປວດແຂນເນາະ ປວດແຂນ ແລ້ວກໍແຂນມັນ ແຕ່ເທົ່າທີ່ແນ່ໆນະ ຖ້າຈະໃຫ້ມັນກັບມາຊື່ນະ ຄືຊິຍາກແລ້ວ ເພາະວ່າມັນຫຼາຍ ມັນເປັນເດືອນ 2-3 ເດືອນແລ້ວເດ້. ຖ້າຈະໃຫ້ມັນຊື່ອີ່ຫຼີ ມັນຕ້ອງໄດ້ໃຊ້ເງິນຫຼາຍ ຕ້ອງໄດ້ໄປຜ່າຕັດເນາະ ຜ່າຕັດໃຫ້ໝໍເຂົາຫຍັບ. ຖ້າເກີດວ່າຕ້ອງເອັກຊະເຣກ່ອນ ຕ້ອງເບິ່ງຊະກ່ອນວ່າກະດູກເຈົ້າມັນຕິດຫຼືຍັງ ມັນເຊື່ອມຕໍ່ກັນຫຼືຍັງ. ຖ້າມັນຍັງບໍ່ເຊື່ອມຕໍ່ກໍຫຍັບໄດ້ ແລ້ວເຂົາກໍຕ້ອງໃສ່ເຫຼັກ ເຂົາຊິປາດແຂນເຈົ້ານີ້ ເວົ້າແບບຕົງໆເລີຍ ເຂົາຊິປາດແຂນເຈົ້າ ແລ້ວເຂົາກໍຊິເອົາລອກອັນໂຕຊີ້ນອອກຫັ້ນນະ ອອກຈາກກະດູກ ແລ້ວເຂົາກໍຊິເອົານັອດຫັ້ນຈັບໄວ້ ຈັບກັບອັນ ເອົາເຫຼັກອັນເປັນແບບນີ້ນີ້ ເປັນງ່າມແບບນີ້ນີ້ ແປະເຂົ້າກັນນີ້ ເຂົາກໍຫັນນັອດ ນັອດ ນັອດໄວ້ ແລ້ວເຂົາກໍຫຍິບອັດໄວ້ ແລ້ວແຂນເຈົ້າກໍຊິເຊົາໄວດີຂຶ້ນ. ບັດນີ້ຫຼັງຈາກທີ່ປະມານຜ່ານໄປປະມານ 2 ປີ ຫຼືວ່າ 3 ປີກໍໄດ້ ມັນກ້າວ ມັນດີ ມັນເຊົາ ເຈົ້າກໍຕ້ອງໄດ້ໄປປາດອີກ ໄປປາດເອົາເຫຼັກອອກ. ບັດນີ້ເຈົ້າຕ້ອງໄດ້ເຈັບສອງເທື່ອພຸ້ນໃດ໋ ແຕ່ວ່າມັນຊິບໍ່ຮູ້ສຶກເຈັບດອກ ຕອນເຂົາເຮັດ ເຂົາຊິໃສ່ຢາມຶນ ເຈົ້າແນມເບິ່ງກໍໄດ້ ຊິບໍ່ຮູ້ສຶກເຈັບ ແຕ່ວ່າເຈົ້າຊິກ້າເບິ່ງບໍ່ເທົ່ານັ້ນແຫຼະ. ແຕ່ວ່າມັນຕ້ອງໄດ້ໃຊ້ເງິນຢູ່ເນາະ ແຕ່ລະລະດັບໝື່ນພຸ້ນແຫຼະ ລະດັບໝື່ນກວ່າບາດພຸ້ນແຫຼະ ຈັ່ງຊິຜ່າຕັດໄດ້ ຜ່າຕັດແຂນ ຜ່າຕັດໃສ່ກະດູກ. ເອົາ ຄັນບໍ່ແນວໃດລະ ຄັນອ້າຍໄດ້ມາເທື່ອໜ້າລະ ອ້າຍຊິລອງປຶກສາໝໍເບິ່ງ ແລ້ວເອົາຢາມາກິນເນາະ. ຖ້າເກີດວ່າບໍ່ໄດ້ໄປຜ່າຕັດ ຫຼືວ່າບໍ່ໄດ້ເຮັດຫຍັງກະ ຢ່າງໜ້ອຍກໍ ມັນຄົດກະຢ່າມັນ ເພາະວ່າມັນໄດ້ຄົດແລ້ວເນາະ. ລະມີແຕ່ວ່າຂໍແຕ່ພຽງແຕ່ວ່າໃຫ້ມັນເຊົາ ໃຫ້ມັນກັບມາໃຊ້ງານໄດ້ເນາະ ກໍດີໃຈແລ້ວເນາະ. ເຮັດໃຫ້ດີຄືເກົ່າມັນກໍບໍ່ດີແລ້ວ ເຮັດໃຫ້ມັນດີຄືເກົ່າກໍບໍ່ດີແລ້ວ ຢ່າງໜ້ອຍກໍໃຫ້ມັນໄດ້ອັນ ເຮັດວຽກເຮັດຫຍັງໄດ້ ໃຫ້ມັນເຊົາ ໃຫ້ມັນດີ ມັນເຊົາ ມັນຄົດກໍຢ່າ ມັນ ນ້ອງອ້າຍກໍແຂນຫັກເດ້ ນ້ອງອ້າຍກໍໄປໂຮງຮຽນກໍໄປຫຼິ້ນອັນກິລາແບບເຕັ້ນນີ້ນະ ເຂົາເອີ້ນກິລາໄປຊັ້ນ ກະໂດດ ໂດດນະ ໂດດຍາວ ໂດດສູງຫັ້ນນະ ມືໄປຄຸມກັບອັນຂີ້ດິນ ມັນເປັນຂີ້ຊາຍຢູ່ ແຕ່ວ່າແຮງກະແທກຂອງຄົນ ມັນກະແທກລົງລະແຂນຫັກ ແຂນຫັກລະບໍ່ໄດ້ໄປຫາໝໍ ລະໃຊ້ແຕ່ໝໍລາວເປົ່າເອົາ ລະເອົາໄມ້ມາດາມໄວ້ເອົາ ລະຄົດລົງງ່ອງຢູ່ ຄົດແບບຂອງເຈົ້ານະ ແຕ່ວ່າເຊົາ ແຕ່ກໍໃຊ້ງານໄດ້ປົກກະຕິ ປະມານປີປາຍພຸ້ນ ມັນຈັ່ງດີຂຶ້ນ. ຄັບ ບໍ່ມີຫຍັງຫຼາຍ ອ້າຍ ດຽວອ້າຍເອົາຂະໜົມໃຫ້ຊະເນາະ ເປັນນ້ຳຈິດນ້ຳໃຈຊະ ໃຫ້ເຈົ້າໝົດເລີຍ ຂະໜົມນີ້ອ້າຍໃຫ້ເຈົ້າໝົດເລີຍ ສູ້ໆເດີ. ໂດຍ ບໍ່ເປັນຫຍັງ ບໍ່ມີຫຍັງຫຼາຍ ເອົາມາຝາກມາຕ້ອນ. ໂດຍ. ອາຍຸຈັກປີແລ້ວນ້ອງຫະ? ມັນ 20 ປີ 20 ປີເນາະ ເກີດເດືອນໃດ? ເດືອນ 11 ເດືອນ 11 ວັນທີ? ວັນທີ 26 ວັນທີ 26 ເດືອນພະຈິກ ຫຼືວ່າເດືອນພຶສຈິກາຍົນເນາະພີ່ນ້ອງເນາະ ເປັນວັນເກີດຂອງນ້ອງຄົບຮອບ 21 ປີເນາະ ເພາະວ່າປີນີ້ 20 ເດ້ເນາະ ເດືອນ 11 ເຂົາເຈົ້າກໍຄົບຮອບ 21 ປີ. ຍັງໂສດບໍ່? ຍັງບໍ່ທັນມີແຟນບໍ່? ຍັງບໍ່ທັນມີຜົວບໍ່? ຍັງ ຕອນ 15 ປີມີຜົວແລ້ວ. ອໍ ຕອນ 15 ປີຍັງເຄີຍເອົາຜົວແລ້ວ. ໂດຍ ແລ້ວແຕ່ປະກັນແລ້ວ. ແຕ່ປະກັນ ຢ່າຫ່າງກັນ. ບໍ່ມີລູກບໍ່? ມີ. ເອີ ມີລູກຄົນໜຶ່ງ ເອີ ມີລູກຄົນນັ້ນ ຄົນນ້ອຍຫັ້ນ. ໂອ້ ລູກນ້ອຍນີ້ແມ່ນລູກລາວ. ນີ້ລາວມາເບິ່ງພໍ່ເພິ່ນນີ້ເດ້. ສາວອັນນີ້ເນາະ. ແມ່ນ ລູກສາວ ລູກສາວອາຍຸ 21 ປີ ນ້ອງກໍຕາມທີ່ເຫັນນີ້ແຫຼະ ພີ່ນ້ອງ ຕາມຄລິບເລີຍ. ເອົາ ສູ້ໆເດີ ເປັນກຳລັງໃຈໃຫ້ ຂໍໃຫ້ດີໃຫ້ເຊົາໄວໆ. ໂອ້ໂຫ ກະຄອບຄົວກະຄ່ອນຂ້າງທີ່ຈະແບບທີ່ເຫັນນີ້ແຫຼະເນາະ ຮ້ອນໆ ພັດລົມກະບໍ່ມີບໍ່? ພັດລົມຊິເຈົ້າກະບໍ່ມີ. ມີ. ມີຈັກອັນພັດລົມ? ມີແຕ່ຂອງເຈົ້າອັນດຽວ. ພໍ່ແມ່ບໍ່ມີພັດລົມເລີຍ. ພໍ່ເຮົາບໍ່ມີ. ພໍຍາມຮ້ອນ ມີແຕ່ອັນດຽວ ຊື້ແຕ່ອັນດຽວມາໃຫ້ຜູ້ນີ້ຊື່ໆ. ເອີ ຊື້ອັນດຽວມາໃຫ້ຫຼານໃຊ້ ຕົວຫຼານນ້ອຍເນາະ. ເອີ ມັນນອນບໍ່ຫຼັບ. ນອນບໍ່ຫຼັບ ເດັກນ້ອຍ ມັນຮ້ອນເດ້ ມັນເອົ້າເດ້. ຫຼັງຄາສັງກະສີ ຝາເຮືອນກໍຕາມໄມ້ ໄມ້ສັບຟາກພີ່ນ້ອງ ສັບໄມ້ໄຜ່ມາແກ້ມມາຫຍັງກໍຕາມທີ່ເຫັນ. ເຮັດໄຮ່ເຮັດສວນຢູ່ບໍ່ພໍ່ແມ່? ແມ່ນໄດ້ແມ່ຜູ້ດຽວ. ເຮັດແຕ່ແມ່. ແມ່ເປັນຫຼັກ. ແມ່ເປັນຫຼັກ. ແລ້ວກໍລູກຊາຍບໍ່? ແລ້ວກໍລູກ ອັນພໍ່ເຖົ້ານີ້ເດ້ ເປັນອັນໃດພໍ່ເຖົ້ານີ້? ພໍ່ເຖົ້ານີ້ ເທື່ອທີເປັນກະເພາະ. ຕະກີ້ມັນເປັນກະເພາະ ຫັກໄດ້ເລືອດ. ອໍ ເລີ່ມຕົ້ນລະເຈັບທ້ອງເປັນກະເພາະ. ເອີ ກະເພາະ ແລ້ວບັດນີ້ເນາະ ມັນກິນເຂົ້າລະກິນບໍ່ໄດ້ ບັດນີ້ກິນເຂົ້າປຽກກໍບໍ່ໄດ້ ຫາໄດ້ 4 ເດືອນນະ ແລ້ວກໍຊ່ວຍ ຊ່ວຍ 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 ມາເປັນອັນນີ້. ໂອ້ ຕັ້ງແຕ່ເຈັບແຕ່ເປັນມານີ້ບໍ່ເຄີຍໄປຫາໝໍເລີຍ. ຫາ ໄປໃສ່ເລືອດສອງສາມເທື່ອແລ້ວ. ໄປໃສ່ເລືອດ. ເອີ ໃສ່ເລືອດນີ້ຕາຍແລ້ວ. ສະແດງວ່າເລືອດຈາງເດ້ນີ້ ຂາດເລືອດ. ເອີ ຂາດເລືອດ. ດຽວນີ້ຂາດເລືອດນີ້ ກະເພາະ ພວກຫາເລືອດນະ ເຮົາຂາດເລືອດ ເຮົາໄປໝໍຫັ້ນ. ເຈົ້າເປັນໃດ ຮູ້ສຶກເມື່ອຍຢູ່ບໍ່? ຮູ້ສຶກແບບເມື່ອຍໆບໍ່? ຫາຍໃຈທົ່ວທ້ອງຢູ່ບໍ່? ໂອ້ ເມື່ອຍ ໂອ້ ຕອນນັ້ນນະ ຕອນນີ້ກໍເມື່ອຍຄືກັນ. ບໍ່ແມ່ນຊິເປັນອັນຫົວໃຈຜິວຊະບໍ່? ເປັນໂລກແບບຫົວໃຈຜິວ ຫຼືວ່າເປັນໂລກປອດ ໂລກຫຍັງແບບນີ້ນະ ຂາດເລືອດ. ມີເລືອດກະເພາະ ເປັນໂລກກະເພາະ. ອັນນີ້ມັນເປັນຢາໃສ່ເລືອດກະເພາະກໍອອກແຄ່ນັ້ນແຫຼະ ແຕ່ວ່າ ໂອ້ໂຫ ຍ່າງບໍ່ໄດ້ເລີຍ ເຈັບເດີ. ທຳອິດນີ້ລະແມ່ນອັນ ຮາກອອກເລືອດເນາະ ຮາກອອກເລືອດເນາະ. ເອີ ເລີ່ມຕົ້ນແລ້ວແມ່ນຮາກອອກເລືອດ. ເອີ ເຈັບກະເພາະ ຮາກອອກເລືອດ. ແລ້ວກິນຫຍັງລົງໄປກໍບໍ່ໄດ້. ເອີ ແມ່ນແຫຼະ. ແລ້ວເມື່ອຍລົງ ເມື່ອຍລົງ ແລ້ວໄປຫາໝໍ. ໄປຫາໝໍກັບຄືນມາແລ້ວກໍບໍ່ດີບໍ່ເຊົາ ກໍເລີຍເປັນແບບນີ້ໄປເລີຍ. ເອີ ແລ້ວລຸກຍ່າງລຸກຫຍັງໄດ້ຢູ່ບໍ່? ບໍ່ ບໍ່ໄດ້ດຽວນີ້. ໂອ້ ແຂ້ງຂານີ້ບໍ່ມີແຮງເລີຍ. ເອີ ບໍ່ມີແຮງບ່ອນນີ້ນະ. ຂານີ້ບໍ່ມີແຮງ. ເອີ ມີແຕ່ຂ້າງນີ້ທີ່ບໍ່ມີແຮງເນາະ. ສອງອັນ. ລຸກບໍ່ໄດ້ ລຸກບັດດຽວລົງ. ເອີ ບາງທີລຸກແລ້ວຂ້ອຍກໍດຶງໃຫ້. ອັນພໍ່ເຖົ້ານີ້ເປັນກ່ອນຜູ້ນັ້ນບໍ່? ອໍ ແມ່ນພໍ່ເຖົ້ານີ້ເປັນໄດ້ 5 ປີ. ເອີ ລາວຄັນແມ່ນຍ່າງບໍ່ເປັນລາວປີນີ້. ໂອ້ ມັນເປັນພໍ່ເຖົ້ານີ້ ແມ່ນລູກສາວນີ້ກໍຫາເງິນມາປ້ອນພໍ່ເຖົ້ານີ້ ລາວໄປ ລາວ ມັນໄປອັນຕາອັນມັກພວກເລື່ອງອັນຂອງຈີນ. ເອີ ຢູ່ໄຊຍະ. ເອີ ເປັນນ້ອງລົກຫັ້ນເດ້. ໂອ້ ກໍຄືອັນນ້ອງສາວຄົນທີ່ວ່າເພິ່ນສຳພາດເມື່ອກີ້ນີ້ ຄົນທີ່ລາວແຂນຫັກຫັ້ນ ລາວເປັນເສົາຫຼັກຂອງຄອບຄົວ ໄປຫາເງິນ ໄປຮັບຈ້າງກັນຕັດໝາກຖົ່ວເຫຼືອງເນາະ ຢູ່ອັນໄຊຍະບູລີ ແຖວອັນບ້ານດອນບໍ? ເອີ ແມ່ນແຫຼະ. ບ້ານສີເມືອງເນາະ ຢູ່ແຖວສີເມືອງບໍ່ ເຂດເນາະ. ເຂດນັ້ນນານົກແຊວນີ້ ບ້ານດອນ. ບ້ານດອນເນາະ. ບ້ານດອນ. ຢູ່ແຖວບ້ານດອນ ຢູ່ໄຊຍາ ຫ່າງຈາກນີ້ກໍປະມານ 10 ກວ່າຫຼັກພີ່ນ້ອງ. ເຂດທົ່ງນາໄມ້. ກະຍ້ອນໄປຫາເງິນ ຫາເງິນມາປົວພໍ່ ຫຼືວ່າຫາເງິນມາຈຸນເຈືອຄອບຄົວຫັ້ນແຫຼະ ເຂົ້ານ້ຳແລ່ນງ່າຍ ບັກເຜັດແປ້ງນົວນະພີ່ນ້ອງເນາະ ເລີຍເຮັດໃຫ້ນ້ອງເກີດອຸບັດຕິເຫດ ຫຼືວ່າປະສົບອຸບັດຕິເຫດ ແລ້ວແຂນຫັກ. ຫຼັງຈາກທີ່ນັ້ນແລ້ວກະ ບັດນີ້ຜູ້ນີ້ໄປໃສມາໃສບໍ່ໄດ້ ແລ້ວກະແມ່ເຖົ້ານີ້ກໍອຸກໃຈແລ້ວບັດນີ້ເນາະ ອຸກອັ່ງເອົາເນາະ ເພາະວ່າແຕ່ລະທຶກແຕ່ກ່ອນນັ້ນເປັນລູກສາວຫັ້ນ ເປັນຄົນພໍຫາເງິນຫາຄຳ ມາຫາຄອບຫາຄົວເນາະ ບັດນີ້ລູກສາວກໍມາເປັນແບບນີ້ ຜົວກໍມາເປັນແບບນີ້. ແມ່ເຖົ້າລາວຜູ້ດຽວ. ແມ່ເຖົ້າຜູ້ດຽວກໍທຸກໃຈບັດນີ້ເນາະ. ທຸກໃຈ ເຮັດຫຍັງກໍບໍ່ໄດ້. ເຮັດຫຍັງກໍບໍ່ໄດ້ ໄປໃສກໍບໍ່ໄດ້ ກໍມີແຕ່ຖ້າກິນນຳແຕ່ລູກ ແຕ່ລູກຊາຍຫັ້ນແຫຼະເນາະ. ເອົາງ່າຍໆ ຄືລູກຊາຍຫາລ້ຽງ ຖ້າລູກຊາຍບໍ່ຫາລ້ຽງນີ້ກໍຄືແລ້ວເລີຍ. ລູກຊາຍນີ້ລາວກໍບໍ່ແມ່ນຜູ້ອັນຮູ້ຄວາມລາວເດ້ ລາວບໍ່ຮູ້ ລາວເປັນຜູ້ບໍ່ເຕັມ. ລູກຊາຍກໍບັດລູກຊາຍບໍ່ຄ່ອຍເຕັມປານໃດ ແຕ່ວ່າພໍໃຫ້ສວນໄດ້. ໂອ້ໂຫ ຖາໂຖມເຂົ້າມາພ້ອມກັນເລີຍ ຖາໂຖມເຂົ້າມາພ້ອມກັນເລີຍພີ່ນ້ອງ ຊີວິດລັນທົດຂະໜາດເລີຍເນາະ. ເອົາ ຄືເບິ່ງເດີ ຄັນມັນມີເປັນໃດມາ ແຕ່ຖ້າເກີດວ່າຂ້ອຍໄດ້ມາຫຼິ້ນມາທ່ຽວ ຫຼືວ່າໄດ້ມາຫາອີກ ຂ້ອຍຊິຊື້ຢົງຊື້ຢາມາຝາກມາຕ້ອນເດີ. ຢາຢູ່ຢາກິນນະ ຊື້ ຂ້ອຍກໍຊິຖາມໝໍກ່ອນແຫຼະ ຖາມໝໍກ່ອນ ເລົ່າອາການກ່ອນ. ແລ້ວພໍ່ເຖົ້ານີ້ລາວກິນຢາຫຍັງຄຸມື້ນີ້ ກິນຢາຢູ່ບໍ່ ມີຢາກິນຢູ່ບໍ່? ດຽວນີ້ບໍ່ມີ. ຂ້ອຍບໍ່ມີຫຍັງຊື້ຢາ. ແລ້ວປົກກະຕິກິນຢາຫຍັງ ຮູ້ຊື້ຢາຢູ່ບໍ່? ດຽວນີ້ນີ້ບໍ່ມີເງິນຊື້. ຂ້ອຍຊື້ຢາສັກໃຫ້ມັນ ສັກແຕ່ ຖ້າໄດ້ໄປນີ້ກໍແລ້ວ ຈະເອົາໄປ. ໂອ້ ສ່ວນຫຼາຍ ກໍບໍ່ຖືເດ້. ສ່ວນຫຼາຍຊື້ແຕ່ຢາສັກ. ຊື້ແຕ່ໂຕນີ້ແລ້ວ. ແຕ່ວ່າຢາກິນບໍ່ໄດ້ຊື້ເນາະ. ມີແຕ່ຢາສັກ. ແຕ່ໂຕນີ້ໃຫ້ລາວມັນພໍຢູ່ໄດ້. ໃສ່ໂຕໃດ ຂ້ອຍຂໍເບິ່ງໜ່ອຍ ດຽວລາວຂ້ອຍຊິຂໍຖ່າຍຮູບໄວ້ເດ້. ບາງເທື່ອຊິໄປຖາມອັນຄົນທີ່ເຂົາເຈົ້າຮູ້ຈັກຫັ້ນນະ ວ່າມັນເປັນແບບໃດມາແນວໃດຫັ້ນນະ. ອັນຖ່າຍຮູບເດ້ ກົດແຄປອັນນັ້ນຫັ້ນລະ. ອັນນີ້ເປັນຢາດີກະເພາະ ກິນອັນສັກໂຕນີ້ເຂົ້າໄປແລ້ວ ໄຄແດ່ແມ່ນບໍ່? ອາການເຈັບກໍດີຂຶ້ນ. ແລ້ວສັກເທື່ອໜຶ່ງນີ້ກຸ້ມໄດ້ຈັກມື້? ໄດ້ສອງສາມມື້ ສອງມື້ສາມມື້. ເຈັບມື້ໃດລະສັກ. ບໍ່ຮູ້ ບໍ່ກຳນົດເນາະວ່າມັນຈັກມື້ ແລ້ວມັນເຈັບມື້ໃດລະສັກ ແຕ່ວ່າໝົດແລ້ວ. ດີແຕ່ເຮົານີ້ຢ່າຊິໄປກິນອັນ ກິນຂອງ ໂອ້ຍ ບໍ່ ຂອງຜິດນະ. ກິນຂອງຜິດເນາະ. ແລ້ວອັນພໍ່ເຖົ້າອັນ ໃຫ້ໃຜສັກໃຫ້? ລູກຊາຍ. ໃຫ້ລູກຊາຍສັກ. ລູກຊາຍ. ລາວກໍສັກເປັນຕິ? ລູກ ແຕ່ກີ້ລາວເປັນໝໍອັນນັ້ນແນ່ ໝໍຕຳແຍຢູ່ອັນ ໝໍ ຊາຍກົກ. ເອົາແມ່ເຖົ້າ. ຂ້ອຍກໍມີລູກຊາຍສາມຄົນ ມີເມຍ. ເຂົາລະໄປຢູ່ນຳຄອບຄົວເຂົາເນາະ. ເຂົາໄປຢູ່ເອົາເອງແລ້ວ. ຢູ່ເອງ ຍ້າຍອອກຈາກພໍ່ແມ່ໄປລະ. ເຂົາລົງເຮືອນໄປແລ້ວ. ແຕ່ເຂົາກໍທ່ຽວມາ ເຂົາວ່າເຂົາມາ ລູກຊາຍຜູ້ມີເມຍ ເມຍຜູ້ນີ້ ເຂົາກໍມາເບິ່ງຢູ່ເນາະ. ເບິ່ງ. ເວລາສັກຢົງສັກຢາກໍຫາເຂົາເຈົ້າມາສັກໃຫ້. ບອກໃຫ້ເຂົາມາສັກໃຫ້. ກໍສັກໄດ້ຢູ່ເນາະ. ອໍ ອັນນີ້ຫຼານຊາຍເນາະ ເປັນຕາແພງເນາະ. ຫຼານສາວ. ຊື່ຫຍັງ ຈັກປີລະ ອັນນີ້ 5 ປີ? 5 ປີ. ຊື່ແນວໃດ? ຊື່ແມ່ນໂຊເວັນ. ຫຶ? ໂຊເວັນ. ໂຊເວັນ. ຊື່ແປກເນາະ ແຕ່ກໍໜ້າຮັກດີ. ໂອ້ຍ ຮ້ອນເນາະ. ຮ້ອນ. ເຈົ້າຢູ່ໄດ້ຈັ່ງໃດ ຂ້ອຍຄືຊິຢາກໄປຢູ່ຮົ່ມໄມ້ພຸ້ນລະ ຖ້າຂ້ອຍຢູ່ນີ້. ຂ້ອຍຢູ່ເຮືອນນ້ອຍໆຫັ້ນ. ເຈົ້າໄປຢູ່ເຮືອນຫຼັງນ້ອຍ ມັນເຢັນກວ່າເນາະ ມັນມຸງຫຍ້າເນາະ. ຢູ່ເຮືອນນ້ອຍໆ ມຸງຫຍ້າຫັ້ນ. ໂອ້ໂຫ ມັນເອົາພີ່ນ້ອງ ເພາະວ່າມັນເປັນສັງກະສີເດ້. ຢູ່ບໍ່ໄດ້. ເປັນສັງກະສີ. ເອົາເດີພໍ່ເຖົ້າເດີ ໄວ້ມີໂອກາດມາຫຼິ້ນມາທ່ຽວ ຫຼືມາຫາອີກ ໄດ້ມາອີກ ຂ້ອຍຊິຫາຂອງຕ້ອນຂອງຝາກມາໃຫ້ເດີ ເປັນຢົງເປັນຢາກໍໄດ້ ໃຫ້ເຈົ້າດີເຈົ້າເຊົາໄວໆຊະເດີ. ຂອບໃຈຫຼາຍເດີ. ໂດຍ ໂດຍ. ຢູ່ດີຕ້ອນເດີ. ຢູ່ດີມີແຮງ ໃຫ້ດີໃຫ້ເຊົາຊະ. ນອນກັນຈັກຄົນອັນນີ້ ບ່ອນນີ້ພໍ່ເຖົ້ານອນ? ເຖົ້າກໍຂ້ອຍນອນນີ້ ເຖົ້າກໍເຖົ້າ ລູກຊາຍນອນນີ້. ລູກຊາຍນອນນີ້. ຂ້ອຍຫາຕາມປັບແດດແລ້ວ ອັນນີ້ເຢັນແລ້ວກໍລົງມາ. ອັນນີ້ລະລົງມານອນລຸ່ມນີ້. ມັນເຢັນ ນອນເຝົ້າພໍ່ເຖົ້າເນາະ. ແລ້ວລູກສາວລະນອນພຸ້ນ. ກະເຮືອນເຂົາເຈົ້າກະແບບນີ້ເລີຍພີ່ນ້ອງ ຢູ່ພື້ນດິນເລີຍເນາະ. ເຮົາທຸກເດ້. ຂ້ອຍລະຢ້ານແຕ່ຂີ້ເຂັບແມງງອດນັ້ນແຫຼະຂ້ອຍນະ. ຢ້ານແທ້ເນາະ ນ້ອງເຮົາບໍ່ມີເງິນ. ໂດຍ ເພາະວ່າມັນເປັນພື້ນ ຕິດພື້ນໄວ້ນີ້ ເວລາຝົນຕົກຝົນຫຍັງລະ ຂີ້ເຂັບແມງງອດມັນເຂົ້າມາຫາຮົ່ມເດ້ ມັນມາຊົນເດ້ ອັນຕະລາຍເດ້. ລະມັດລະວັງເບິ່ງຄັກໆ ຢ້ານ ຄືເຈົ້ານອນພື້ນແບບນີ້ນີ້ ໂອ້ຍ ຂີ້ເຂັບຕອດນີ້ປວດ ກວ່າຊິເຊົາ. ໂອເຄເນາະພີ່ນ້ອງເນາະ ອັນນີ້ກໍເປັນອັນ ແມ່ເຖົ້າຊື່ຫຍັງແມ່ເຖົ້າ? ແມ່ເຖົ້າຊື່ເຢັງ ເຢັງຈາງ. ຊື່ເຢັງເນາະ. ແມ່ເຖົ້າເຢັງເນາະ ອັນນີ້ກໍເປັນເຮືອນຂອງແມ່ເຖົ້າເຢັງ ກັບຄອບຄົວຂອງລາວ ກັບອັນພໍ່ເຖົ້າເດ້ຊື່ຫຍັງ? ເຂົານີ້ຊື່ ເຂົານີ້ເຫຼົ້າ ເຫຼົ້າທໍ່ ເຫຼົ້າທໍ່ ນັ່ງເຫຼົ້າທໍ່ ນັ່ງເຫຼົ້າທໍ່ ຫຼືວ່າເນັ່ງເນາະ ບາງເທື່ອບາງຄົນເອີ້ນເນັ່ງ ເອີ້ນເຫຼົ້າ ນັ່ງ ຕາມນັ້ນແຫຼະເນາະພີ່ນ້ອງເນາະ. ອັນນີ້ກໍເປັນອັນຄອບຄົວຂອງພໍ່ເຖົ້າກັບແມ່ເຖົ້ານີ້ ເຂົາເຈົ້າກໍຢູ່ກັນແບບນີ້ ຢູ່ເປັນຄົນບ້ານນີ້ເລີຍເນາະ ກຳເນີດເກີດຢູ່ນີ້ເລີຍເນາະ. ດຽວເພິ່ນກໍຊິໄດ້ເດີນທາງຕໍ່ກັນພີ່ນ້ອງເອີຍ. ຂ້ອຍມາເທື່ອໜຶ່ງແລ້ວ ແຕ່ວ່າຂ້ອຍບໍ່ໄດ້ແວ່ ຂ້ອຍໄປເລີຍເນາະ ມີແຕ່ເອົາຂະໜົມໃຫ້ແລ້ວກໍໄປເນາະ. ຂ້ອຍບໍ່ເຫັນ ໂອ້ ບໍ່ເຫັນລູກມາ ໂອ້ ລູກມາເທື່ອໃດຂ້ອຍບໍ່ເຫັນ ໂອ້. ອັນນີ້ຂ້ອຍຫາກໍມາເທື່ອທຳອິດນີ້. ບໍ່ເຄີຍມາຈັກເທື່ອ ຫາກໍມາເທື່ອທຳອິດ ບໍ່ເຄີຍມາເລີຍ. ອັນນີ້ເປັນເທື່ອ ເມື່ອກີ້ຜ່ານມານີ້ ເຮົາໄປທາງນັ້ນ ເຮົາກໍຜ່ານມານີ້ແຫຼະ ເຮົາກໍເອົາຂະໜົມໃຫ້ເຈົ້າ ແຕ່ວ່າບໍ່ໄດ້ເຂົ້າມາຫຼິ້ນໃນເຮືອນ. ໂດຍ ໂອເຄ ອ້າຍເມືອກ່ອນເດີ ເຊົາໄວໆເດີ ເຊົາໄວໆຊະ. ດຽວເຮົາກໍຊິຂໍຕົວກ່ອນພີ່ນ້ອງເອີຍ ອີ່ຕົນຕາກ້ອງ ເບິ່ງເຫື່ອໄຫຼໄຂ່ຍ້ອຍ ເບິ່ງບໍ່ຕ້ອງອາບ ຮ້ອນອີ່ຫຼີເນາະ.